ສະບາຍດີພີ່ນ້ອງ, ມື້ນີ້ຊິມາເຮັດຄລິບຕອບກ່ຽວກັບທີ່ແບບວ່າຫຼາຍຄົນຖາມກັນເຂົ້າມາເນາະ ວ່າຄ່າລົດໂດຍສານກັນໃນຕອນນີ້ຫຼາຍປານໃດແລ້ວເນາະ ໃນວ່າຊ່ວງນີ້ເນາະ. ກະພໍດີປະມານຊ່ວງສອງສາມວັນທີ່ແລ້ວເນາະ ໄດ້ໄປສົ່ງພີ່ນ້ອງຂຶ້ນລົດສາຍໃຕ້ ກະໄດ້ຂໍ້ມູນມາເລັກໆນ້ອຍໆ ມາເຮັດຄລິບຕອບພີ່ຕອບນ້ອງເນາະ. ສຳລັບຄ່າລົດໂດຍສານເນາະ ອັນນີ້ເປັນຄ່າລົດໂດຍສານຂອງບໍລິສັດຈິດປະສົງເດີພີ່ນ້ອງເດີ ທີ່ວ່າຂ້າພະເຈົ້າໄດ້ຂໍ້ມູນມາເລັກໆນ້ອຍໆເນາະ. ສຳລັບຄ່າລົດໂດຍສານເນາະພີ່ນ້ອງເນາະ ກະຊິມີ ອາດຈະເປັນທ່າແຂກ, ສະຫວັນ, ປາກເຊ, ອັດຕະປືເນາະ ກະຈະແມ່ນລົດຕຽງນອນເນາະ ອັນນີ້ເນາະ. ກະຊິສຳລັບວຽງຈັນ ທ່າແຂກເນາະ ແມ່ນ 200,000 ກີບເດີ. ອັນນີ້ກະບໍ່ຮູ້ວ່າຊິເປັນຕຽງນອນ ຫຼືວ່າລົດນັ່ງເນາະ ແມ່ນ 200,000 ກີບ. ວຽງຈັນ ສະຫວັນ ແມ່ນ 250,000 ກີບເດີພີ່ນ້ອງເດີ. ອັນນີ້ແມ່ນບໍລິສັດຈິດປະສົງເດີ ອັນນີ້ເດີພີ່ນ້ອງເດີ ທີ່ແບບວ່າທີ່ໄດ້ຂໍ້ມູນມາເນາະ. ຕໍ່ໄປກະຊິແມ່ນວຽງຈັນ ປາກເຊພີ່ນ້ອງ, ວຽງຈັນ ປາກເຊກະຢູ່ທີ່ 320,000 ກີບເນາະ. ອັນນີ້ເປັນລົດຕຽງນອນຈິດປະສົງ. ແລ້ວກະສຸດທ້າຍກະຊິເປັນວຽງຈັນ ອັດຕະປືພີ່ນ້ອງ, ອັດຕະປືນີ້ 450,000 ກີບເດີ. ສຳລັບໃຜທີ່ຢາກເດີນທາງ ຢາກຮູ້ຂໍ້ມູນຄ່າວໆ ກະຖາມທັກແຊັດກັນເຂົ້າມາໄດ້ນະພີ່ນ້ອງເດີ. ຢາກຮູ້ຂໍ້ມູນອີ່ຫຍັງແດ່ກະລອງຖາມກັນເຂົ້າມາເນາະ, ກະຊິເຮັດຄລິບຕໍ່ໄປເນາະພີ່ນ້ອງເດີ. ອັນນີ້ກະຖືວ່າຊອກຫາຂໍ້ມູນໄດ້ຄ່າວໆພຽງສ່ຳນີ້ເນາະພີ່ນ້ອງເນາະ. ຫາກພີ່ນ້ອງຢາກຮູ້ສາຍໃດແດ່ ສາຍໃດແດ່ກະລອງນຳກັນເຂົ້າມາເບິ່ງ ແລ້ວກະຊິຫາຂໍ້ມູນມາຕອບພີ່ຕອບນ້ອງໃຫ້ເນາະ. ອັນນີ້ຢ້ຳອີກເທື່ອໜຶ່ງ ອັນນີ້ເປັນບໍລິສັດຈິດປະສົງເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ກະມີພຽງສ່ຳນີ້ລະພີ່ນ້ອງ, ມາບອກພີ່ບອກນ້ອງສຳລັບທີ່ຢາກຮູ້ເນາະ. ຂອບໃຈຫຼາຍໆ. ຢ່າລືມ ຖ້າຄລິບນີ້ມີປະໂຫຍດກະເປັນກຳລັງໃຈໃຫ້ເດີ, ກົດໄລ ກົດແຊ ກົດຕິດຕາມໃຫ້ເດີ ເພື່ອບໍ່ພາດຄລິບໃໝ່ໆ ພີ່ນ້ອງ. ແລ້ວພົບກັນໃໝ່ໃນຄລິບໜ້າພີ່ນ້ອງ, ບາຍບາຍ.